ເຂົ້າກັບເກືອບໍ? ກະກິນເຂົ້າປົກກະຕິເນາະ ແຕ່ວ່າເພິ່ນກະງາມຕາມທຳມະຊາດ. ແມ່ນ. ຕັ້ງແຕ່ເກີດເລີຍເນາະ. ຕັ້ງແຕ່ເກີດງາມ ງາມ. ນ້ອງເປັນຄົນທີເທົ່າໃດ? ເປັນຄົນທີສາມເນາະ. ຄົນທີສາມ. ເພາະວ່າເອື້ອຍກະໄດ້ຜົວແລ້ວເນາະ. ແມ່ນ. ແລ້ວກະມີອ້າຍອີກເນາະ. ອັນນີ້ຄົນທີສາມ. ມີນ້ອງຈັກຄົນ? ມີນ້ອງບໍ່? ສອງຄົນ. ສອງຄົນ. ນ້ອງເພິ່ນກະມີສອງຄົນເດ້ພີ່ນ້ອງ. ຍັງມີນ້ອງອີກສອງຄົນ. ຍັງມີນ້ອງອີກ. ປາ ທຸກຄົນເນາະ ຄືຍັງມີນ້ອງສອງຄົນ ອັນນີ້ຜູ້ທີສາມ. ໂອ້ ຢູ່ບ້ານນ້ອງນີ້ເຂົາອາບນ້ຳຢູ່ໃສບໍ່? ຢູ່ເຊນະ. ຢູ່ເຊ ເຊມ່ວນ. ຢູ່ເຊເນາະ. ເຂົາໄປຕັກນ້ຳຢູ່ໃສລະ? ຢູ່ນ້ຳບາດານ. ນ້ຳບາດານ. ສ່ວນຫຼາຍ ນ້ຳດື່ມເດ້ ນ້ຳດື່ມເດ້? ນ້ຳບາດານ. ນ້ຳບາດານ. ອໍ ສ່ວນຫຼາຍນ້ຳບາດານ ດື່ມກັບນ້ຳບາດານທຸກຄົນ. ໃນເຂດນີ້ສ່ວນຫຼາຍເຂົາເຈົ້າກະດື່ມນ້ຳບາດານນະພີ່ນ້ອງ. ແມ່ນ. ນ້ຳດື່ມທີ່ວ່າເຂົາເຈາະເນາະ. ແມ່ນ. ເຂົາເຈາະວ່າປະເພດໂຄງການເຈາະໃຫ້ບໍ່ ຫຼືວ່າເຂົາເຈາະເອງເນາະ. ແມ່ນ. ນ້ຳບໍ່ ບໍ່ມີບໍ່ ເຂດນີ້ບໍ່? ບໍ່ມີ. ແບບວ່າດອກກອກເນາະ. ບໍ່ມີພີ່ນ້ອງເອີຍ. ເອົາດອກກອກ. ສ່ວນຫຼາຍໝົດໝູ່ບ້ານນີ້ຍັງຫຼາຍບໍ່ ຜູ້ສາວບໍ່? ຫຼາຍຢູ່ເນາະ. ຫຼາຍ. ເຮົາຍັງບໍ່ເຄີຍເຫັນເນາະ. ມີແຕ່ ເອົາ ສະບາຍດີທຸກຄົນ ຫຼືວ່າ FC ຫຼາຍໆຄົນກະຮັບເບິ່ງຮັບຊົມ ໃນວິຖີຊີວິດຂອງໝູ່ບ້ານນີ້ ກະມາຫານ້ອງສາວ ກະບໍ່ຮູ້ຊື່ສຽງຮຽງນາມເພິ່ນເນາະ ກະເລີຍວ່າອາດຕະມາມື້ນີ້ຄັ້ງແລກໃນຊີວິດ ຫາເຫັນນ້ອງສາວ ເພິ່ນກະໃຫ້ມັນຖ່າຍຄລິບ ຖ່າຍວິຖີຊີວິດຂອງເພິ່ນເນາະ ໄປເບິ່ງຮັບຊົມ. ເຂົ້າກັບເກືອບໍ? ກະກິນເຂົ້າປົກກະຕິເນາະ ແຕ່ວ່າເພິ່ນກະງາມຕາມທຳມະຊາດ. ແມ່ນ. ຕັ້ງແຕ່ເກີດເລີຍເນາະ. ຕັ້ງແຕ່ເກີດງາມ ງາມ. ນ້ອງເປັນຄົນທີເທົ່າໃດ? ເປັນຄົນທີສາມເນາະ. ຄົນທີສາມ. ເພາະວ່າເອື້ອຍກະໄດ້ຜົວແລ້ວເນາະ. ແມ່ນ. ແລ້ວກະມີອ້າຍອີກເນາະ. ອັນນີ້ຄົນທີສາມ. ມີນ້ອງຈັກຄົນ? ມີນ້ອງບໍ່? ສອງຄົນ. ສອງຄົນ. ນ້ອງເພິ່ນກະມີສອງຄົນເດ້ພີ່ນ້ອງ. ຍັງມີນ້ອງອີກສອງຄົນ. ຍັງມີນ້ອງອີກ. ປາ ທຸກຄົນເນາະ ຄືຍັງມີນ້ອງສອງຄົນ ອັນນີ້ຜູ້ທີສາມ. ໂອ້ ຢູ່ບ້ານນ້ອງນີ້ເຂົາອາບນ້ຳຢູ່ໃສບໍ່? ຢູ່ນ້ຳຊາ. ຢູ່ເຊນະ. ຢູ່ເຊ ເຊມ່ວນ. ຢູ່ເຊເນາະ. ເຂົາໄປຕັກນ້ຳຢູ່ໃສລະ? ຢູ່ນ້ຳບາດານ. ນ້ຳບາດານ. ສ່ວນຫຼາຍ ນ້ຳດື່ມເດ້ ນ້ຳດື່ມເດ້? ນ້ຳບາດານ. ນ້ຳບາດານ. ອໍ ສ່ວນຫຼາຍນ້ຳບາດານ ດື່ມກັບນ້ຳບາດານທຸກຄົນ. ໃນເຂດນີ້ສ່ວນຫຼາຍເຂົາເຈົ້າກະດື່ມນ້ຳບາດານນະພີ່ນ້ອງ. ແມ່ນ. ນ້ຳດື່ມທີ່ວ່າເຂົາເຈາະເນາະ. ແມ່ນ. ເຂົາເຈາະວ່າປະເພດໂຄງການເຈາະໃຫ້ບໍ່ ຫຼືວ່າເຂົາເຈາະເອງເນາະ. ແມ່ນ. ນ້ຳບໍ່ ບໍ່ມີບໍ່ ເຂດນີ້ບໍ່? ບໍ່ມີ. ແບບວ່າດອກກອກເນາະ. ບໍ່ມີພີ່ນ້ອງເອີຍ. ເອົາດອກກອກ. ສ່ວນຫຼາຍໝົດໝູ່ບ້ານນີ້ຍັງຫຼາຍບໍ່ ຜູ້ສາວບໍ່? ຫຼາຍຢູ່ເນາະ. ຫຼາຍ ແຕ່ເຮົາຍັງບໍ່ເຄີຍເຫັນເນາະ. ມີແຕ່ເຮົາເຫັນນ້ອງຜູ້ນີ້ເພິ່ນກະ ແມ່ນ ເຫັນງາມເລີຍ. ຍັງຫຼາຍຢູ່ຜູ້ສາວ ແຖວໝູ່ບ້ານນີ້ກໍຂ້ອຍກໍເຫັນແຕ່ນ້ອງຢ່າງດຽວ. ເຮົາກໍກ້າໄປຖ່າຍຄລິບກັບນ້ອງເນາະ ເພາະວ່ານ້ອງກໍກ້າລົມນຳເຮົາເນາະ. ແມ່ນ. ເພິ່ນກໍບໍ່ໄດ້ໜີ ບໍ່ໄດ້ຂີ້ຄຸຍເນາະ. ແມ່ນ. ເພິ່ນກໍບໍ່ໄດ້ເຂີນ ບໍ່ໄດ້ຫຍັງເລີຍ. ແມ່ນ. ກໍດີໃຈນຳ. ເຮົາກໍດີໃຈເລີຍ ເພາະວ່າເພິ່ນກໍເປັນນາງເອກຊ່ອງເຮົາເນາະ. ແມ່ນ. ເຮົາກໍມາຖ່າຍຄລິບໃນມື້ນີ້ພີ່ນ້ອງເອີຍ. ແມ່ນ. ແຕ່ຫຼັງຈາກເພິ່ນມັນຂາດເຂີນຫຼາຍທຸກຄົນເລີຍ ເຮືອນຊານບ້ານຊ່ອງຂອງເຂົາເຈົ້າກໍບໍ່ຄ່ອຍມີປານໃດເນາະ ແຕ່ວ່າເຂດບ້ານນອກຄອກນາກໍຄືຊ່ຳນີ້ທຸກຄົນ ກໍຮັບເບິ່ງຮັບຊົມວິຖີຊີວິດຂອງນ້ອງໆນີ້ກໍຄືບໍ່ຄ່ອຍມີຫຍັງທຸກຄົນເນາະ. FC ຫຼາຍຄົນລະຢ່າລືມຕິດຕາມ ແລະ ກົດໄລກົດແຊ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປໃຫ້ຫຼາຍໆທຸກຄົນ. ມື້ນີ້ກໍມາເຈີນ້ອງໆຢູ່ທີ່ໝູ່ບ້ານນີ້ ຊົນນະບົດຫ່າງໄກສອກຫຼີກ ປະມານໃກ້ໆນອກຕົວເມືອງທຸກຄົນເນາະ. ປ່າເນາະ. ເພິ່ນກໍງາມເລີຍ. ແມ່ນ. ເພາະວ່າໝູ່ບ້ານຂອງເພິ່ນກໍຢູ່ໄກຈາກຕົວເມືອງເນາະ. ແມ່ນ. ເປັນໃນປ່າເລິກເນາະ ເວົ້າແນວນັ້ນເນາະ. ແມ່ນໆ ປ່າເລິກ ຢູ່ ໄກຈາກຕົວເມືອງ ເຂດຊົນນະບົດພູດອຍ ປ່າເລິກທຸກຄົນ. ອາຍຸຂອງເພິ່ນ ອາຍຸຂອງນ້ອງແວ່ງນີ້ກໍອາຍຸກໍເພິ່ນກໍ 13 ປີ 13 ປີ ເປັນສາວຂຶ້ນໃໝ່ເນາະ. ແມ່ນ. ນ້ອງວ່າບໍ່ມີຄົນໄປລົມເນາະ. ບໍ່ມີ. 14 ປີເອົາຜົວແຖວໝູ່ບ້ານນີ້ ອັນນີ້ 13 ປະມານຍັງປີໜຶ່ງ 13 ປີ ແຕ່ບໍ່ຮູ້ວ່າໃຈເພິ່ນນະຊິເອົາຜົວຫຼືບໍ່ເນາະ. ຄັນມີຄົນມັກເອົາຢູ່ບໍ່? ເອົາເດ້ພີ່ນ້ອງເອີຍ. ເອົາເດ້ເພິ່ນວ່າ ກໍວ່າເຮັດ ຄັນມີຄົນມັກເພິ່ນວ່າຊິເອົາເດ້ ອາຍຸ 13 ປີ ເພິ່ນກໍບໍ່ກ່ຽວເນາະ. ບໍ່ກ່ຽວ. ມະເລະດົນຈຶ່ງມາຢູ່ກັບໝົດ. ຕະໄມໃນ ຫາກໍຂຶ້ນໃໝ່ໆ ພີ່ນ້ອງເອີຍ. ແປວ່າຕະໄມໃນຂຶ້ນໃໝ່ໆ ຜູ້ສາວໃໝ່ໆ. ຈີບຕິເບິ່ງ ຕິ ຈີບໄດ້ ວ່າມີແຟນແລ້ວບໍ່ຈັກເນາະ. ໂສດອີ່ຫຼີບໍ່? ໂສດ. ຢ້ານວ່າມີແຟນແລ້ວເນາະ. ແມ່ນ. ນ້ອງເພິ່ນກໍຍັງໂສດຢູ່ພີ່ນ້ອງ. ຖ້າຜູ້ໃດຢາກຈີບກໍໄປຫາເພິ່ນໄດ້ເລີຍເນາະ. ແມ່ນ ໄປຫາເພິ່ນ ຫາ FC ຫຼາຍໆ ກໍໄດ້. ແຕ່ເພິ່ນນະຢູ່ເຮືອນເນາະ. ແມ່ນ ເບິ່ງລູກ ເອົາ ບໍ່ແມ່ນເບິ່ງລູກ ເບິ່ງນ້ອງເນາະ. ເບິ່ງນ້ອງ ເບິ່ງນ້ອງ ກະເບິ່ງຫຼານ ເບິ່ງນ້ອງເບິ່ງຫຼານພີ່ນ້ອງ. ຢູ່ເຮືອນກະເພິ່ນກະມາເບິ່ງທຸກສິ່ງ. ສ່ວນຫຼາຍໃນເຂດນີ້ ຖ້າວ່າເປັນຜູ້ສາວຂຶ້ນໃໝ່ ຫຼືວ່າເປັນລູກສາວ ເພິ່ນກະໃຫ້ຢູ່ເຮືອນເນາະ. ແມ່ນ. ແບບບໍ່ໃຫ້ອອກແຮງ. ແມ່ນ. ນ້ອງສາວແວ່ງຄົນງາມເດ້ພີ່ນ້ອງ. ຍາລະເບະມັນໂຕເອີຍ ຍາບາຍາ ໄປນະ. ໂອ້ ໄປນະ ເພິ່ນວ່າສາມຄົນນອນນຳກັນ. ສາມຄົນບໍ່ນອນນຳກັນ? ໝູ່ເພິ່ນກະ ກໍເລີຍ ເຂົາເຈົ້າອາຍກ້ອງລະ ເບິ່ງຊ່ອງມາບໍ່ກ້າເພິ່ນວ່າ ບໍ່ເຄີຍເຂົ້າຖ່າຍຄລິບຢູ່ແຖວໝູ່ບ້ານນີ້. ໃນບ້ານນີ້ເຂົາເຈົ້າກະບໍ່ເຄີຍໃຜມາຖ່າຍຄລິບເລີຍເນາະ. ແມ່ນ ແຕ່ນ້ອງນີ້ກະບໍ່ເຄີຍຄືກັນ ແຕ່ເພິ່ນໃຫ້ຂ້ອຍຖ່າຍຄລິບ ຂ້ອຍອັບເດດມື້ນີ້ ຄືດີໃຈແຮງທຸກຄົນເນາະ ສາມຄົນນອນນຳກັນ. ມາອາຍຸອີ່ຫຍັງຈັ່ງເນີ້ຍ? ໂອ້ ອາຍຸ 13 ປີ ລຸ້ນດຽວກັນເດ້ ເພິ່ນນອນນຳກັນເນາະ. ແມ່ນ. ແຕ່ວ່າມີຢູ່ຜູ້ບ່າວມາຫຼິ້ນນະ ມີເນາະ. ມີຢູ່ເນາະ. ມີກະບອກເຮົາ ເຮົາບໍ່ໄດ້ອັນນັ້ນດອກ ເຮົາກະຢາກຖາມຊື່ໆ. ຄັນມີຄົນມາແຕ່ງມື້ໜ້າບອກເຮົາແດ່ເດີ ເຮົາຊິມາຖ່າຍຄລິບນຳ. ສອດໄປຍາເບິ່ງຊຸມປົວ ໂດນແຕ່ກ່ອນບໍ່ຊຸມປົວຍາເບິ່ງກະຢາກເຮົາ ຢາຕ້ອງໃຊ້ລະຕ້ອງເຮ ເວລານຳເປົາຊ່ວຍເຫຼືອນີ້ກິເຮຖ່າຍຕິເຮົາ ເພື່ອດອກລະຫາຕ້ອງດອກ ເພື່ອຕົວເຂົາເຈົ້າເອົາຜົວ ລະກະມື້ໃດລາວຊິເອົາຜົວລະ ຊິໂທບອກອ້າຍ ອ້າຍຊິຖ່າຍຄລິບນຳ ເຂົາວ່າ. ຫຼາຍຜູ້ຫຼາຍຄົນກໍບໍ່ຮູ້ວ່າພາສາເປັນຈັ່ງໃດ ເຂົາແປໄປແປມາ. ບໍ່ມີຫຍັງຫຼາຍເນາະ ເຮົາກະຂໍຂອບອົກຂອບໃຈ ຂອບໃຈນ້ອງທີ່ວ່າໃຫ້ຖ່າຍຄລິບນຳເນາະ. ເຈີກັນຄລິບໜ້າພີ່ນ້ອງ. ບາຍບາຍ FC ແດ່. ເອົາ ເຈີກັນຄລິບເນາະ ຄລິບໜ້າເນາະ. ຝາກກົດຕິດຕາມເຮົາແດ່ເດີເນາະ. ເຮົາກະມາຖ່າຍນ້ອງ ເຮົາເຫັນເຮືອນຂອງນ້ອງກະຄ່ອນຂ້າງຈະທຸກຍາກ ເຮົາກະຄິດສົງສານໃນຕົນຢູ່ ແຕ່ວ່າບໍ່ມີເນາະ. ຄັນມີຜູ້ໃຫຍ່ໃຈດີຢາກຊ່ວຍນ້ອງນີ້ ຢາກໄດ້ຫຍັງບໍ່? ຢາກໄດ້ເງິນ. ຢາກໄດ້ເງິນ. ເຮືອນເດ້? ສົມມຸດ ໂອ້ ລົດຈັກກໍໄດ້ເນາະ. ຄັນວ່າມີຄົນຊ່ວຍເຫຼືອຢາກໄດ້ພີ່ນ້ອງ ຊ່ວຍເຫຼືອເພິ່ນ. ແມ່ນ ຄົນທຸກຄົນຍາກ. ເອົາ ສຳລັບຄລິບນີ້ກະຈົບລົງພຽງເທົ່ານີ້ພີ່ນ້ອງເອີຍ ເຈີກັນຄລິບໜ້າ. ເອົາ ສະບາຍດີ. ສະບາຍດີ.